ປະສົມມາໄດ້ 1 ເດືອນກັບອີກ 25 ວັນເນາະ. ແມ່ນີ້ເນາະ ແມ່ແລກ ດຽວໃຫ້ເບິ່ງແບບແຈ້ງໆ ພີ່ນ້ອງເອີຍ. ເມື່ອຍນຳລາຄາໝູ ນີ້ ໃຜເບິ່ງອອກເນາະ ເບິ່ງຊອຍແດ່ພີ່ນ້ອງ ເບິ່ງຊອຍແດ່ ໃຜເບິ່ງອອກ. ເຈົ້າຂອງນີ້ເບິ່ງບໍ່ອອກວ່າມັນມານຫຼືບໍ່ມານເນາະ. 2 ເດືອນກັບ 25 ມື້ເນາະ. ແມ່ໂຄດຍາວເລີຍພີ່ນ້ອງ ສາຍເລືອດດີເນາະ. ບໍ່ໝັ້ນໃຈວ່າມັນຊິຢູ່ຫຼືບໍ່ຢູ່ເນາະ. ໄດ້ 1 ເດືອນກັບ 25 ມື້ແລ້ວເນາະ. ຮອດວັນທີ 3 ທີ 4 ເນາະ ກະພໍດີຄົບ 2 ເດືອນພີ່ນ້ອງເອີຍ. ໂອເຄ ຮອດວັນທີ 4 ເນາະ ກະຄົບ 2 ເດືອນ. ເປັນແນວໃດກະຕິດຕາມພີ່ນ້ອງເອີຍ. ເຮີ້ຍ ອັນນີ້ນ້ອງມັນເດີ ບໍ່ແມ່ນລູກມັນເດ້. ໂຕນີ້ແມ່ສາວເນາະ ແມ່ບໍ່ທັນໄດ້ລູກຈັກເທື່ອ. ໂອເຄ ດຽວໃຫ້ເບິ່ງ ຊຸດນີ້ແມ່ນນ້ອງມັນພີ່ນ້ອງເອີຍ ນ້ອງມັນ ນ້ອງມັນ ບໍ່ແມ່ນລູກ ບໍ່ແມ່ນລູກມັນເດີ. ນ້ອງເນາະ ນ້ອງສຸດຫຼ້າສຸດເນາະ. ແມ່ມັນນີ້ປ່ອຍອອກໄປເນາະພີ່ນ້ອງເນາະ ແມ່ມັນ ແມ່ໂຕນີ້ນີ້ປ່ອຍອອກໄປຮັກສາໄວ້ລູກມັນເນາະ. ດຽວໃຫ້ເບິ່ງທ້ອງນຳກັນພີ່ນ້ອງເອີຍ. ໂອ້ ມັນຄືກົມໆ ວະ ບໍ່ແມ່ນກິນອາຫານຫຼາຍບໍ່ວະ. ຜູ້ໃດມີຄວາມຄິດຄວາມເຫັນກະເມັ້ນມາພີ່ນ້ອງເອີຍ ເມັ້ນມາໄດ້ເນາະ. ນີ້ ທ້ອງກະບໍ່ໃຫຍ່ປານໃດເນາະ 1 ເດືອນກັບ 25 ມື້ ມັນຊິເຫັນທ້ອງແລ້ວຕິ ທຳມະດາມັນເນາະ. ອັນນີ້ຍັງບໍ່ຢາກມີທ້ອງປານໃດເນາະ ບໍ່ຕິດນີ້ກະຫຼຸບໄປພີ່ນ້ອງເອີຍ. ຫົວອາຫານກະແພງ ໝູກະຖືກໆ.